ພັກວຽກນອນຢູ່ຫ້ອງມັນກະດີຢູ່ແລ້ວໃດ໋ ແຕ່ວ່າມື້ນີ້ຊວນເອື້ອຍໄປຍ່າງວັງຫຼັງອີກແລ້ວເນາະ ຫາແຕ່ແນວເສຍເງິນ. ສະບາຍດີທຸກຄົນ ໄປກັນເນາະ ໄປວັງຫຼັງໃນຮອບ 5-6 ເດືອນລະມັ້ງ ທີ່ບໍ່ໄດ້ມາຍ່າງກັບເອື້ອຍ. ຮ້ານທຳອິດທີ່ເຂົ້າກະເປັນຮ້ານເສື້ອຜ້າແຫຼະ ຕັ້ງໃຈມາຊື້ໃຫ້ລູກໃຫ້ຫຼານ ແຕ່ວ່າຢາກໄດ້ເປັນຂອງເຈົ້າຂອງເນາະ ກະເລີຍບໍ່ເອົາ ຈ້ອຍກະເລີຍມາເຂົ້າຮ້ານເຄື່ອງສຳອາງ ກະໝົດໄປຢູ່ທີ່ 200 ກວ່າ. ທຳອິດກະເຮັດຊົງໃສ່ເສື້ອແຂນຍາວມາແຫຼະ ພໍຮອດວັງຫຼັງແລ້ວກະຄືຖອດອອກ ແລ້ວກະໃຫ້ເອື້ອຍຖື ເພາະວ່າມັນຮ້ອນໂພດເນາະ. ກະໄປຍ່າງເລາະກັນຕໍ່ ກະມາຢູ່ກັນທີ່ຮ້ານໜັງສືນີ້ລະ ຮ້ານໜັງສືຕົ້ນສົ້ມ ລອງໄປເບິ່ງເດີ ບາງເທື່ອມີໜັງສືທີ່ວ່າຖືກໃຈ. ທາງນີ້ເພິ່ນມີໃຫ້ເຊົ່າ ແລ້ວກະທັງໃຫ້ຊື້ນຳອີກເດີ ມີທັງມືໜຶ່ງ ແລ້ວກະມືສອງ. ສ່ວນເຮົາເຂົ້າໄປກະບໍ່ໄດ້ຫຍັງເນາະ ເຮົາເຂົ້າໄປອ່ານເບິ່ງ ເລືອກເບິ່ງເຫຼັ້ມໃດທີ່ຖືກໃຈ ແຕ່ວ່າມັນບໍ່ມີເຫຼັ້ມທີ່ຖືກໃຈ ກະເລີຍບໍ່ໄດ້ເອົາ ຫຼືວ່າມັນໃຊ້ເວລາໜ້ອຍໂພດຫັ້ນນະ ເຮົາກະເລີຍເອົາໄວ້ໄປໃໝ່. ກັບມາທີ່ຮ້ານເສື້ອຜ້າເດັກນ້ອຍຕໍ່ ເພາະວ່າຕັ້ງໃຈມາຊື້ໃຫ້ເດັກນ້ອຍ ບອກເລີຍວ່າມີແຕ່ຊຸດເປັນຕາຮັກທັງນັ້ນເລີຍ ແຕ່ວ່າບໍ່ໄດ້ຈັກຊຸດ ໄດ້ແຕ່ແນວກິນເຈົ້າຂອງນີ້ລະ. ຕອນນີ້ກໍມາຊື້ໝາລ່າອີກແລ້ວເນາະ ເພາະວ່າຢາກກິນ ບໍ່ໄດ້ກິນເຫິງແລ້ວ. ໄດ້ມາແລ້ວກໍຖ້າຄິວເຈົ້າຂອງທີ່ຍ່າງເນາະ ກໍມານັ່ງຖ້າ ແລ້ວກໍຫິວນ້ຳແລ້ວ. ບັດທີນີ້ກໍເລີຍໄປສັ່ງນ້ຳຮ້ານເອື້ອຍທາງຂ້າງນັ້ນລະ ແກ້ວລະ 50 ບາດ. ເຮົາກໍເລີຍເອົາເປັນຊານົມເຢັນ ໂອ້ ບໍ່ແມ່ນຊານົມເຢັນ ນົມເຢັນຊື່ໆເນາະ ນົມເຢັນປັ່ນເດີ ແກ້ວລະ 50 ບາດ ກະແຊບຢູ່. ນັ່ງຖ້າອີກຄາວໜຶ່ງ ໝາລ່າຂອງເຮົາກໍຄືໄດ້ແລ້ວຢູ່ທີ່ 67 ບາດເດີ. ດຽວຕອນນີ້ຊິພາເອື້ອຍໄປນັ່ງເບິ່ງປາຢູ່ທາງຫຼັງ ທາງທ່າເຮືອວັງຫຼັງເນາະ ເຢັນໆເນາະ. ຕອນນີ້ກໍຄືກຳລັງຊິຍ່າງອອກມາເບິ່ງຢູ່ ແຕ່ວ່າຍັງບໍ່ຮອດເດີ ມາແວ່ເບິ່ງປາໜ້ອຍກ່ອນໜ້ອຍໜຶ່ງ. ນີ້ ຕອນນີ້ກໍຄືຮອດແລ້ວ ແຕ່ວ່າມັນກໍບໍ່ເຢັນເທົ່າໃດດອກ ເພາະວ່າມັນຍັງຮ້ອນຢູ່ເນາະ. ແລ້ວກໍພາກັນມານັ່ງກິນໝາລ່າຢູ່ນີ້ ບອກເລີຍວ່າຄົນເຂົາເຈົ້າກໍຄືມານັ່ງຫຼາຍອີ່ຫຼີແຫຼະ ຊຸມເຈົ້າ. ອາກາດກໍດີໆ ເບິ່ງປາໄປນຳ ແລ້ວກໍກິນໄປນຳ ເບິ່ງເຮືອແລ່ນໄປນຳ. ມື້ນີ້ມາວັງຫຼັງຕັ້ງໃຈຊິມາຊື້ເສື້ອຜ້າ ມາຫາແນວກິນໂດຍສະເພາະເດນີ້ ແຕ່ວ່າເສື້ອຜ້າບໍ່ໄດ້ ໄດ້ແຕ່ແນວກິນຢ່າງດຽວເລີຍ ເພາະວ່າຫິວລະມັ້ງ. ເວົ້າແລ້ວເອື້ອຍຂ້ອຍກໍຄືໄດ້ໂອວັນຕິນອີກຫໍ່ໜຶ່ງ ໝົດໄປອີກ 200 ບາດ ແລ້ວກໍພາກັນກັບແທ້ແລ້ວ. ບັດທີນີ້ຍ່າງກັບເດີ ເພາະວ່າບ່ອນພັກເຮົາກໍບໍ່ໄດ້ໄກຫັ້ນນະ. ຂາກັບກໍມາເຫັນເຂົາເຈົ້າຂາຍອະງຸ່ນອີກ ກໍເລີຍຊື້ອີກຖົງໜຶ່ງເນາະ 50 ບາດ ແລ້ວກໍກັບຫ້ອງແທ້ແລ້ວ. ບັດທີນີ້ໄປແລ້ວ ບາຍບາຍ ພໍ້ກັນຄລິບໜ້າເດີ.